ໃສ ເພາະວ່າລາວໄດ້ບອກໃຫ້ເອົາລັກຈັບເອົາກ້ອນຫີນມາກ້ອນໜຶ່ງ ແລະ ບອກໃຫ້ລູກເອົາໄປຂາຍຢູ່ທີ່ຕະຫຼາດ ພ້ອມບອກກັບລູກວ່າ ຖ້າມີຄົນຖາມຊື້ ຫຼືວ່າຕໍ່ລອງ ພຽງແຕ່ລູກຊູສອງນິ້ວຂຶ້ນມາເທົ່ານັ້ນ. ມີຄົນຖາມຊື້ ຢ່າຂາຍ ແລ້ວນຳກ້ອນຫີນມາໃຫ້ພໍ່ ແລະ ພໍ່ຈະບອກວ່າຄຸນຄ່າຂອງລູກຢູ່ໃສ. ຈາກນັ້ນມື້ຕໍ່ມາ ເດັກຊາຍຄົນນັ້ນຟ້າວເອົາກ້ອນຫີນທີ່ພໍ່ລາວບອກໃບນັ້ນ ຟ້າວໄປວາງຂາຍຢູ່ທີ່ຕະຫຼາດ. ຄາວໜຶ່ງມີແມ່ຄ້າຄົນໜຶ່ງໄດ້ເຫັນກ້ອນຫີນຂອງລາວ ແລະ ໄດ້ຖາມລາວວ່າ ກ້ອນຫີນນີ້ລາຄາເທົ່າໃດ? ເດັກຊາຍຄົນນັ້ນງຽບບໍ່ປາກ ລາວພຽງແຕ່ຊູສອງນິ້ວຂຶ້ນມາ. ແມ່ຄ້າຖາມ 2 ຫຼຽນບໍ? ເດັກຊາຍຄົນນັ້ນສ່າຍຫົວ. ແມ່ຄ້າຄິດວ່າລາວບໍ່ພໍໃຈ ຈຶ່ງໄດ້ຕໍ່ລອງກັບເດັກຊາຍຄົນນັ້ນວ່າ 20 ຫຼຽນກໍໄດ້. ເມື່ອເດັກຊາຍຄົນນັ້ນໄດ້ຍິນ ເດັກຊາຍຄົນນັ້ນຕັດສິນໃຈບໍ່ຂາຍ ແລະ ລາວໄດ້ຮີບແລ່ນໄປຫາພໍ່ຂອງລາວ ແລ້ວບອກກັບພໍ່ລາວວ່າ ພໍ່ ມີຄົນມາຖາມຊື້ກ້ອນຫີນ ລາຄາ 20 ຫຼຽນ. ພໍ່ຈະບອກໄດ້ແລ້ວບໍ່ວ່າຄຸນຄ່າຂອງລູກຢູ່ໃສ? ຈາກນັ້ນພໍ່ລາວຍິ້ມ ແລ້ວບອກກັບລູກວ່າ ພໍ່ລາວຕອບວ່າ ບໍ່ຕ້ອງຮີບ ແລະ ຈາກນັ້ນພໍ່ລາວໄດ້ບອກກັບລູກຂອງລາວອີກວ່າ ໃຫ້ລູກນຳເອົາກ້ອນຫີນກ້ອນນີ້ນຳໄປຂາຍທີ່ຫ້ອງພິພິທະພັນ. ພ້ອມກັບບອກກັບລູກອີກວ່າ ຖ້າມີຄົນມາຖາມຂາຍ ພຽງແຕ່ໃຫ້ລູກຊູສອງນິ້ວຂຶ້ນມາເທົ່ານັ້ນ. ຖ້າມີຄົນຖາມຂາຍ ຢ່າຂາຍ ໃຫ້ນຳເອົາກ້ອນຫີນນັ້ນມາໃຫ້ພໍ່ຄືເກົ່າ. ມື້ຕໍ່ມາ ເດັກຊາຍຄົນນັ້ນໄດ້ນຳກ້ອນຫີນໄປຂາຍທີ່ຫ້ອງພິພິທະພັນ ເຊິ່ງມີຄົນໄດ້ມາເບິ່ງຢ່າງຫຼວງຫຼາຍ ແລະ ໄດ້ມີນັກທຸລະກິດຄົນໜຶ່ງມາຖາມຊື້ກ້ອນຫີນນຳລາວອີກວ່າ ໄດ້ຖາມລາຄາວ່າເທົ່າໃດ? ເດັກຊາຍຄົນນັ້ນຊູສອງນິ້ວຂຶ້ນມາ. 200 ຫຼຽນບໍ? ນັກທຸລະກິດຖາມ. ເດັກຊາຍຄົນນັ້ນງຽບ. ນັກທຸລະກິດຄິດວ່າເດັກຊາຍຄົນນັ້ນບໍ່ພໍໃຈ ຈຶ່ງໄດ້ຕໍ່ລາຄາຂຶ້ນອີກວ່າ 2,000 ຫຼຽນບໍ? ເມື່ອເດັກຊາຍຄົນນັ້ນໄດ້ຍິນລາຄາແລ້ວ ກໍຕົກໃຈກວ່າມື້ວານອີກ ແຕ່ລາວກໍບໍ່ຂາຍ. ຈາກນັ້ນລາວໄດ້ຟ້າວແລ່ນເມືອເຮືອນ ເພື່ອຈະໄປຫາພໍ່ຂອງລາວ. ລາວໄດ້ຮ້ອງໃສ່ພໍ່ລາວວ່າ ພໍ່ ມີນັກທຸລະກິດມາຖາມຊື້ກ້ອນຫີນຂອງລູກດ້ວຍລາຄາ 2,000 ຫຼຽນ ແລະ ພໍ່ຈະບອກລູກໄດ້ແລ້ວບໍ່ວ່າຄຸນຄ່າຂອງຊີວິດລູກນັ້ນຢູ່ໃສ? ພໍ່ຂອງລາວຍິ້ມ ແລະ ຫົວ ກໍບອກໃຫ້ລູກເອົາກ້ອນຫີນນັ້ນໄປທີ່ຮ້ານວັດຖຸບູຮານ ແລະ ໄດ້ບອກກັບລູກຄືເກົ່າວ່າ ຖ້າມີຄົນຖາມຊື້ຢ່າຂາຍ ພຽງແຕ່ຊູສອງນິ້ວຂຶ້ນມາ ແລ້ວເທື່ອນີ້ພໍ່ຈະໃຫ້ຄຳຕອບລູກແນ່ນອນ. ມື້ຕໍ່ມາ ເດັກຊາຍຄົນນັ້ນໄດ້ເອົາກ້ອນຫີນໄປຂາຍຢູ່ທີ່ຮ້ານວັດຖຸບູຮານ ແລະ ໄດ້ມີຄົນເຂົ້າມາເບິ່ງຢ່າງຫຼວງຫຼາຍ ແລະ ພ້ອມຖາມເດັກຊາຍຄົນນັ້ນວ່າ ຫີນກ້ອນນີ້ໄດ້ມາແຕ່ໃສ? ໃນສະຕະວັດທີເທົ່າໃດ? ສຸດທ້າຍມີຄົນຖາມລາຄາວ່າເທົ່າໃດກ້ອນຫີນກ້ອນນີ້? ເດັກຊາຍຄົນນັ້ນຊູສອງນິ້ວຂຶ້ນມາ. 20,000 ຫຼຽນບໍ? ຊາຍຄົນນັ້ນຖາມ. ເດັກຊາຍຄົນນັ້ນອ້າປາກ ແລະ ຕົກໃຈ ຍ້ອນຄິດວ່າລາວບໍ່ພໍໃຈ ຈຶ່ງໄດ້ຕໍ່ລອງລາຄາອີກວ່າ 200,000 ຫຼຽນບໍ? ເມື່ອເດັກນ້ອຍຄົນນັ້ນໄດ້ຍິນ ຈຶ່ງຟ້າວຫອບເອົາກ້ອນຫີນແລ່ນໄປຫາພໍ່ຂອງລາວ ແລະ ຮ້ອງບອກກັບພໍ່ລາວວ່າ ຊິລວຍແລ້ວ ມີຄົນມາຖາມຊື້ກ້ອນຫີນຂອງເຮົາດ້ວຍລາຄາ 200,000 ຫຼຽນ. ແລ້ວບັດນີ້ພໍ່ຊິບອກໄດ້ແລ້ວບໍ່ວ່າຄ່າຂອງລູກຢູ່ໃສ? ຈາກນັ້ນພໍ່ລາວງຽບຄາວໜຶ່ງ ແລ້ວນັ່ງລົງກອດລູກ ບອກກັບລູກວ່າ ຊີວິດລູກເໝືອນກັບກ້ອນຫີນກ້ອນນີ້ແລ້ວ. ຖ້າຫາກລູກວາງຕົວເອງຄືກັບຢູ່ຕະຫຼາດ, ລູກກໍຈະມີຄ່າພຽງແຕ່ 20 ຫຼຽນ. ຖ້າລູກວາງໂຕຄືຢູ່ໃນຫໍພິພິທະພັນ, ລູກກໍຈະມີຄ່າ 2,000 ຫຼຽນ. ແຕ່ຖ້າລູກໄປຢູ່ທີ່ຮ້ານວັດຖຸບູຮານ, ລູກກໍຈະມີຄ່າ 200,000 ຫຼຽນ. ເລື່ອງນີ້ໄດ້ສອນໃຫ້ຮູ້ວ່າ ເມື່ອເຮົາ ຢູ່ຈຸດໃດຈຸດໜຶ່ງແລ້ວບໍ່ມີຄົນເຫັນຄ່າ. ເມື່ອເຮົາເຮັດແລ້ວບໍ່ມີຄຸນຄ່າສຳລັບໃຜຄົນໜຶ່ງ ກໍຄວນອອກມາ ຫຼືວ່າປ່ຽນບ່ອນທີ່ເຮົາຢູ່ໃນຈຸດນັ້ນ ບໍ່ວ່າຈະເປັນຊີວິດ ຄວາມຮັກກໍຕາມ ເພດ ຖ້າຫາກຢູ່ໃນບ່ອນທີ່ມີປະໂຫຍດ ກໍຈະປະກາຍແສງ ມີຄຸນຄ່າ ເປັນທີ່ຕ້ອງການຂອງຫຼາຍໆຄົນ. ແຕ່ຖ້າຫາກເພັດຢູ່ໃນບ່ອນທີ່ບໍ່ມີຄຸນຄ່າ ເຖິງຊິເປັນເພັດທີ່ມີຄຸນຄ່າ ແຕ່ກໍປຽບເໝືອນ